ສະບາຍດີເດີພໍ່ແມ່ພີ່ນ້ອງ, ພົບກັບຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍ ຊ່ອງສາວສາລະວັນເນາະ. ມື້ນີ້ຊິມາປຸງຜັກທອດປາເນາະ. ນີ້ປາກັບປາໄຂ່ ໄຂ່ເຕັມທ້ອງທຸກໂຕເລີຍ. ເອີ້ນປາອີໄທເນາະ ແຕ່ລາວເຮົາເອີ້ນອັນປາຈາດ ຫຼືຈະປາຫຍັງນີ້ແຫຼະ ໜ້າຊິຈຳບໍ່ຜິດເນາະ. ເຮົາຊິທອດແລ້ວກໍກິນກັບຊຸບຜັກ. ອັນນີ້ເປັນຜັກປັງເນາະ ເຮົາເດັດເອົາແຕ່ຍອດອ່ອນໆ ແລ້ວກໍເອົາໃບມັນມາຊຸບໃສ່ຜັກກາດພ້ອມ. ນີ້ຜັກກາດ ໃສ່ກະຫຼ່ຳພ້ອມ. ມີຜັກຢູ່ສາມຢ່າງເນາະ ເພາະວ່າທີ່ຈິງໃສ່ໄດ້ເບິດ ຜັກຫຍັງກໍໄດ້ເນາະ. ກະຫຼ່ຳນີ້ເຮົາຊິຫັ່ນ ຊິໃສ່ບໍ່ເບິດດອກ ໃສ່ຢ່າງລະໜ້ອຍ. ຊຸບຫຼາຍກິນບໍ່ເບິດ ເພາະກິນຄົນດຽວ. ເອົາໄວ້ແກງໃສ່ໝູ. ອ່ອນໆ ກະຫຼ່ຳ. ແຊ່ນ້ຳເກືອໄວ້ກ່ອນເນາະ ດຽວລ້າງເອົາໄປລວກ ເພາະວ່າຕົ້ມນ້ຳໄວ້ແລ້ວ. ດຽວໄປຊິເຂົ້າກ່ອນ ເຂົ້າສຸກແລ້ວ. ເຮົາປ່ອຍນ້ຳໜຶ່ງຖິ້ມໄປແລ້ວເນາະ ເພາະນ້ຳມັນເປື້ອນ ລ້າງເອົານ້ຳໃໝ່ ລ້າງໃຫ້ມັນສະອາດເລີຍ. ຜັກທີ່ເຮົາຊິໄປລວກ ສ່ວນຜັກປັງນີ້ລວກງ່າຍ ແປັບດຽວກໍສຸກເນາະ ລວກເອົາທີຫຼັງ. ຊິລ້າງກະຫຼ່ຳກ່ອນ. ນີ້ເຮົາລ້າງໃສ່ກະຊາມຮຽບຮ້ອຍເນາະ ນ້ຳເຮົາກໍພົດແຫ້ງແລ້ວ. ເອົາຜັກລົງ ເອົາກະຫຼ່ຳລົງກ່ອນ ຕາມດ້ວຍຜັກກາດ ຜັກກວາງຕຸ້ງເນາະ ເຂົາເອີ້ນ ແຕ່ບ້ານເຂົາເອີ້ນຜັກກາດບ່ວງ. ສ່ວນຜັກປັງນີ້ເອົາໄວ້ເທິງໆເນາະ ຜັກປັງນີ້ມັນດີເດ້ ເຄືອບກະເພາະເວລາສຸກ. ດຽວອັນຫຼາຍຊື່ໆ ດຽວມັນກະຍຸບລົງ. ໂອ້ຍ ເປັນຫວັດແຕ່ເຊົ້າແທ້. ປິດຝາໄວ້ກ່ອນ. ດຽວເຮົາມາລ້າງປາ ແລ້ວກະໝັກລົດດີໄວ້ຄືເກົ່ານັ້ນແຫຼະ. ປານີ້ມັນມີໄຂ່ເນາະ ພໍ່ຄ້າລາວວ່າມີໄຂ່ທຸກໂຕ ກໍເລີຍຊື້ມາທອດກິນ ອັນຊຸບຜັກແຊບເດ້. ບໍ່ຕ້ອງຫັ່ນເນາະ ເວລາໄປໝັກ ຈະໄດ້ເຂົ້າເນື້ອເຂົ້າໜັງ ໄປໝັກ. ແຕ່ປາຊະນິດນີ້ມັນຊິມີກະດູກຫຼາຍກວ່າປາທອດຄັ້ງທີ່ແລ້ວເນາະ. ຄັ້ງທີ່ແລ້ວແຊບໆ ມັນບໍ່ຄ່ອຍມີກະດູກ. ອັນນີ້ຖ້າບໍ່ມີໄຂ່ກໍບໍ່ຢາກເອົາເດ້. ອັນນີ້ມັນມີໄຂ່ຊື່ໆ ກໍເລີຍຊື້ ໝົດນີ້ 30 ບາດ. ນີ້ ຫັ່ນທຸກໂຕເລີຍ. ເຮົາລ້າງປາແລ້ວ ເຮົາກໍຊິມາໝັກລົດດີເນາະ ໃສ່ໄປເລີຍ. ເພາະວ່າເອົາໄປທອດມັນກໍບໍ່ໄດ້ເຄັມດອກ ໃສ່ຫຼາຍໆໄດ້. ເຮົາປຸງແຕ່ລົດດີກໍພໍ ບໍ່ຕ້ອງປຸງຫຍັງເພີ່ມເລີຍ. ອັນນີ້ຄືສູດໝັກປາຂອງຂ້ອຍເນາະ ແລ້ວສູດໃຜສູດມັນ ແລ້ວແຕ່ມັກເນາະ. ບາງຄົນເຂົາກໍໃສ່ແຕ່ເກືອ ແລ້ວກໍອັນ ເບິ່ງໄຂ່ມັນນີ້ ມັນຈົນແຕກ ນີ້ໄຂ່ເຕັມທ້ອງ ມັນແຕກ. ຄືຊິແຊບຢູ່ດອກໄຂ່ມັນ ແຕ່ວ່າຂ້ອຍກິນໄຂ່ປາແບບ ປາຕະພຽນ ປາໃຫຍ່ໆ ມີໄຂ່ຫຼາຍໆນີ້ ເມົາ ວິນຫົວ. ອັນນີ້ກະຊິລອງກິນເບິ່ງເນາະ. ອັນນີ້ຜັກຫອມເຮົາຊິລ້າງ ແລ້ວກະໄປຊອຍໃສ່ຊຸບຜັກ ແລ້ວກະຊິມີພິກ ແລ້ວກະຂ່າເນາະ ບໍ່ໄດ້ຊື້ອັນ ແລ້ວກະອັນນີ້ຫອມແດງ ດຽວເຮົາຊິໄປລ້າງ. ຂ້ອຍລືມຊື້ຂີງເນາະ ບໍ່ໃສ່ກະໄດ້ ໃສ່ແຕ່ຂ່າ. ດຽວມາເບິ່ງຜັກເຮົານີ້ ສຸກແລ້ວ ລວກຜັກເຮົາຮຽບຮ້ອຍແລ້ວ. ຂ້ອຍກະຊິລວກແບບເປື່ອຍໆນີ້ຈັກໜ້ອຍເນາະ ເພາະວ່າມັກເປື່ອຍໆ ເວລາຊຸບຜັກນະ. ຖ້າລວກໄວ້ກິນກັບແຈ່ວກະຊິບໍ່ເປື່ອຍປານໃດເນາະ. ກະແລ້ວແຕ່ທຸກຄົນມັກເນາະ ຖ້າມັກແບບກອບໆກະບໍ່ຕ້ອງເປື່ອຍ. ນີ້ເຮົາກະຊິຕັກອອກເລີຍ ເພາະວ່າມັນສຸກແລ້ວ ຈາກຫຼາຍໆເຫຼືອໜ້ອຍດຽວ. ຕັກອອກເລີຍຈ້າ. ພັກໄວ້ໃຫ້ເຢັນ ແລ້ວເວລາໄປຮ້ອນ ໄປຈີກມັນ ແລ້ວກະເອົາໄປຊຸບ ມັນຊິໄດ້ງ່າຍນະ ມັນບໍ່ຮ້ອນ. ຕ້ອງພັກໄວ້ ແລ້ວເຮົາກະຊິມາຂົ້ວບັກພິກເນາະ. ໃນໝາກຖົ່ວດິນກະເບິດ ມື້ວານນີ້ເຮັດແຈ່ວປາເຜົາ ເຫຼືອແຕ່ໃນງາ ໃສ່ແຕ່ໃນງາກະໄດ້ນະ. ລວກຜັກແລ້ວ ເຂົ້າເຮົາກະສຸກພໍດີນະ ຄ້າງໄວ້ກະເຫິງແລ້ວ. ເຮົາກະຊິມາຊອຍ ມັນມີເຂົ້າເຢັນເນາະ ກະເລີຍແຍກໄວ້. ເຮົາຕ້ອງຊອຍເອົາເຂົ້າບໍ່ເຢັນເອົາໄວ້ທາງເທິງ ເອີຍ ເອົາໄວ້ທາງລຸ່ມ ເອົາເຂົ້າເຢັນເອົາໄວ້ທາງເທິງ ເວລາກິນກະກິນເຂົ້າເຢັນກ່ອນເນາະ. ມື້ວານນີ້ໜຶ້ງເຂົ້າ ແຕ່ບໍ່ໄດ້ກິນເຂົ້າ ກິນປາເຜົາ ກະເລີຍເຫຼືອ ມີແຕ່ເຂົ້າເຢັນເຫຼືອໄວ້ບັກຫຼາຍໜຶ່ງ ກະຊິໄວ້ທາງເທິງ. ຊິເທເຂົ້າໃໝ່ລົງກ່ອນເນາະ. ໂອ້ຍ ບໍ່ຖະໜັດ. ເທປິດຂ້າງ. ອັນນີ້ຊິເປັນເຂົ້າເຢັນເນາະ ເອົາໄວ້ທາງເທິງ. ແລ້ວຮຽບຮ້ອຍ ຊອຍເຂົ້າ ເຮົາຊິໄປຂົ້ວບັກພິກກັບກະທຽມຕໍ່. ເຮົາຊິຂົ້ວໃນງາກ່ອນເນາະ ເພາະວ່າທີ່ຈິງໃນງາສຸກແລ້ວ ແຕ່ວ່າຊິຂົ້ວໄວ້ ຂົ້ວເພີ່ມເພື່ອມັນຫອມນະ ເພາະວ່າເຮົາຂົ້ວເອົາໄວ້ດົນແລ້ວມັນບໍ່ຫອມ ເຮົາກະເລີຍມາຂົ້ວໃໝ່. ຂົ້ວອຸ່ນແປັບດຽວແລ້ວກະເອົາຂຶ້ນເລີຍ. ຖ້າຂົ້ວດົນມັນຊິໄໝ້ນະ ເພາະວ່າມັນສຸກແລ້ວ. ໃນງາເຮົາກະອຸ່ນຮຽບຮ້ອຍແລ້ວ ເຮົາກະເອົາອອກເລີຍເນາະ ດຽວຈະໄໝ້ ມັນຊິຂົມ. ອອກຮຽບຮ້ອຍແລ້ວ ເຮົາຊິເອົາບັກພິກ ກະທຽມ ຫອມແດງ ແລ້ວກະຂ່າອ່ອນເນາະ ມາຂົ້ວ ຂົ້ວໄປເລື້ອຍໆ ຈົນກວ່າມັນຊິໄໝ້ ຈົນສຸກພຸ້ນແຫຼະ. ບັກພິກຢ່າລືມເດັດປາຍເດີ. ຖ້າບໍ່ເດັດມັນຊິແຕກ ເວລາເຮົາມາຖືກຄວາມຮ້ອນມັນຊິຫຍື່ງຂຶ້ນ ຫຍື່ງຂຶ້ນ ແລ້ວກະຊິແຕກປຸກ ກະເດັນໃສ່ຕາ ແສບຕານະຈ໊ະ. ນີ້ຫອມແດງ ກະທຽມ ບັກພິກເຮົາກະເລີ່ມສຸກແລ້ວເນາະ ເຮົາຊິໄປໃສ່ຄົກຕຳບັດນີ້. ເລີ່ມສຸກແລ້ວ. ເຮົາໃສ່ຄົກໄວ້ເລີຍ ໄປຕຳ. ນີ້ເຮົາຕຳແຫຼກແລ້ວເນາະ ດຽວເຮົາຊິໄປໃສ່ຊຸບຜັກຂອງເຮົາທີ່ເຮົາຕຽມໄວ້ກ່ອນໜ້ານັ້ນ. ເຮົາໃສ່ບັກພິກທີ່ເຮົາຕຳ ແລ້ວກະອັນນີ້ເປັນຕົ້ນຫອມ ແລ້ວກະຫອມເປ ຫອມ ໃບສະລະແໜ່ເນາະ ໃສ່ລົງໄປເລີຍ. ເຮົາກະຊິມາປຸງ ປຸງກະງ່າຍໆ ນ້ຳປາແດກ ແລ້ວກະແປ້ງນົວ ແລ້ວກະນ້ຳປານິດໜ້ອຍ. ໃສ່ນ້ຳປາແດກໜຶ່ງທັບພີພໍ ໃສ່ຫຼາຍດຽວເຄັມ. ຊຸບຜັກເຮົາກະງ່າຍ ເຄື່ອງປຸງເນາະ ຕາມດ້ວຍແປ້ງນົວ ໃສ່ໄປເລີຍ ຊ້ອນເຄິ່ງ. ນ້ຳປາຊິໃສ່ບໍ່ຫຼາຍເນາະ ດຽວເຄັມ ໃສ່ນິດດຽວພໍ ບໍ່ພໍດີຈັ່ງເພີ່ມໄດ້. ເຮົາກໍຄັ້ນເນາະ ເຮົາບໍ່ມີຖົງມື ເຮົາກໍເລີຍເອົາຖົງຮ້ອນ ຄັ້ນຊຸບຜັກໃຫ້ເຂົ້າກັນ ແລ້ວກໍແລ້ວເນາະ. ນີ້ຊຸບຜັກ ຊຸບຜັກລາວ ສູດສາວສາລະວັນເນາະ. ກໍເຮັດກິນແບບນີ້ທຸກຄັ້ງກໍແຊບ ເພາະວ່າເປັນຄົນທີ່ມັກກິນຜັກທຸກຊະນິດເນາະ ແລ້ວແຕ່ມັກເດີ ຜັກອີ່ຫຍັງກໍໄດ້ໃສ່ ຢາກຊຸບໃສ່ດອກກະຈຽວຫຍັງກໍໄດ້ເບິດ ສຳລັບຊຸບຜັກເນາະ ແລ້ວແຕ່ມັກເລີຍ ຜັກຫຍັງກໍໄດ້ເບິດ ຊິເປັນເຫັດເປັນຫອມໄດ້ເບິດເນາະ. ຊ່ວງໜຶ່ງທີ່ມັນຮິດ ມັນອັນ ເຂົາກິນໃນຕໍ່ໆເນາະ ແຕ່ໂດຍປົກກະຕິເຮົາຂ້ອຍກິນແຕ່ນ້ອຍຈົນໃຫຍ່ ແຕ່ເກີດ ພໍ່ແມ່ເຮັດໃຫ້ກິນເນາະ ຕັ້ງແຕ່ຈຳຄວາມໄດ້. ຍາມບໍ່ມີແນວກິນ ແກງໜໍ່ໄມ້ ຊຸບຜັກ ຕຳບັກຫຸ່ງ ກໍຄືແບບອາຫານຫຼັກເລີຍ ສຳລັບບ້ານເຮົາ ຝັ່ງລາວ ສາວສາລະວັນເນາະ. ນີ້ ຊຸບຜັກເຮົາກໍປະມານນີ້ເນາະ. ດຽວຕໍ່ໄປເຮົາກໍຊິທອດປາ ແຕ່ວ່າບໍ່ໄດ້ຖ່າຍຫຼາຍເດີ ທອດປາ ເພາະວ່າຕອນນີ້ກໍ ອັນນ່າ ຊິຮອດເວລາເຮັດວຽກແລ້ວ ສຸເຮັດໄປເຮັດມາກໍຮອດເວລາ ກໍເລີຍບໍ່ມີເວລາຊິກິນໃຫ້ເບິ່ງເລີຍ. ເຮົາຄັ້ນມັນເຂົ້າກັນແລ້ວ ເຮົາຊິຊິມເບິ່ງເນາະ ຂໍອະນຸຍາດໃສ່ມືຊິມ. ແຊບແລ້ວ ບໍ່ຕ້ອງປຸງເພີ່ມ ພໍດີແລ້ວ ແຊບ. ມາເດີ ກິນເຂົ້າ. ເຮົາຊິມາທອດປາເນາະ ບັດນີ້ ຕຽມນ້ຳມັນ. ຖ້ານ້ຳມັນຮ້ອນ ດຽວເອົາລົງປາ. ນ້ຳມັນເຮົາເລີ່ມຮ້ອນແລ້ວເນາະ ເອົາປາລົງເລີຍ. ທອດຈົນກວ່າມັນຊິເຫຼືອງສຸກ ດຽວມາເບິ່ງອີກຮອບໜຶ່ງເນາະ. ປາເລີ່ມເຫຼືອງສຸກແລ້ວ ທາງນີ້ເນາະ ມັນກໍປີ້ນ. ໂອ້ ລະວັງແຕ່ນ້ຳມັນກະເດັນນີ້ແຫຼະ. ນີ້ປາເຮົາກໍສຸກແລ້ວເນາະ ດຽວເອົາຂຶ້ນກ່ອນ ເພາະວ່າມັນມີໄຂ່ ມັນເລີຍ ໄຂ່ມັນແຕກ ມັນເລີຍໄໝ້. ຖ້າໄຂ່ມັນບໍ່ແຕກ ມັນກໍບໍ່ໄໝ້. ເອົາຂຶ້ນຊະກ່ອນເນາະ ຕົວນີ້ສຸກແລ້ວ. ສ່ວນອີກສາມໂຕນີ້ບໍ່ໄດ້ຖ່າຍເດີ ຖ່າຍແຕ່ສາມໂຕນີ້ກ່ອນ ເພາະວ່າຮອດເວລາເຮັດວຽກແລ້ວ ລີບ. ນີ້ຊຸບຜັກທອດປາເຮົາກໍຕຽມພ້ອມ. ມາເດີ ກິນເຂົ້າກິນນ້ຳນຳກັນແຊບໆ.